ທີມງານກູ້ໄພໄທສຸດນອບນ້ອມຖ່ອມຕົນ ບອກກັບຄົນລາວວ່າ ບໍ່ຕ້ອງເອີ້ນຮີໂຣ ເພາະວ່າເຂົາບໍ່ເໝາະສົມ ວ່າຊັ້ນເດ. ແຕ່ວ່າຄົນລາວເທໃຈໄປໃຫ້ແລ້ວ. ເຈົ້າອາດຈະບໍ່ໄດ້ເປັນຮີໂຣຢູ່ຜືນແຜ່ນດິນອື່ນ, ແຕ່ຜືນແຜ່ນດິນລ່ອງແຈ້ງ ແລະ ປະເທດລາວ ເຈົ້າສົມຄວນໄດ້ຮັບຄຳວ່າຮີໂຣ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ, ຫ່າງຫາຍກັນໄປຫຼາຍຊົ່ວໂມງເຕີບ, ບໍ່ຄ່ອຍມີຄລິບມີຂ່າວ, ກໍເລີຍນອນພັກຜ່ອນ, ນອນໄປນອນມາເລີຍຮອດແລງຊັ້ນບໍທ່ານຜູ້ຊົມ. ຕອນນີ້ກໍກ້າວເຂົ້າສູ່ເກືອບ 4 ໂມງຍັງໄປແລ້ວ. ຕາເວັນ ອາກາດມື້ນີ້ກໍບໍ່ຮ້ອນປານໃດ, ຄືຕາເວັນມີຢູ່ ແຕ່ວ່າບໍ່ຮ້ອນສ່ຳວານນີ້. ມື້ວານມື້ກ່ອນນີ້ ໂອ້ຍ ຄວາມຮ້ອນບໍ່ຮູ້ວ່າມາຈາກໃສທ່ານຜູ້ຊົມ FC ແຟນຄລັບ. ສຳລັບຄລິບນີ້ກໍມີເລື່ອງລາວກ່ຽວຂ້ອງກັບກູ້ໄພໄທທ່ານໜຶ່ງທີ່ໄດ້ມາຮ່ວມຢູ່ທີ່ເມືອງລ່ອງແຈ້ງນັ້ນແຫຼະ. ເພິ່ນອອກມາເຄື່ອນໄຫວກ່ຽວຂ້ອງກັບການຍົກຍ້ອງສັນລະເສີນຂອງພີ່ນ້ອງຊາວລາວ ແລະກະອີກສ່ວນໜຶ່ງຂອງພີ່ນ້ອງຊາວໄທນັ້ນແຫຼະ, ຍົກຍ້ອງໃຫ້ເພິ່ນເປັນຮີໂຣ. ແຕ່ມັນກໍຍັງມີອີກສ່ວນໜຶ່ງເນາະ, ອີກສ່ວນໜຶ່ງກໍບອກວ່າບໍ່ສົມຄວນທີ່ຈະເອີ້ນຮີໂຣແນວນີ້ແນວນັ້ນຊື່ໆເນາະ, ເລື່ອງສ່ຳນີ້ກໍເອີ້ນວ່າເປັນຮີໂຣ. ແລະສຳລັບໂຕຂອງເພິ່ນນີ້ ເພິ່ນກໍບໍ່ຢາກໄດ້ຄຳວ່າຮີໂຣ ເພາະວ່າມັນເປັນພາລະໜ້າທີ່ມັກຊ່ວຍເຫຼືອສັງຄົມຢູ່ແລ້ວຂອງໂຕຂອງເພິ່ນນັ້ນ. ເພິ່ນກໍເລີຍອອກມາເຄື່ອນໄຫວວ່າແບບນີ້ເນາະ. ຜູ້ນີ້ເພິ່ນຊື່ວ່າຕ້ານີ້ແຫຼະທ່ານຜູ້ຊົມ, ຕ້າກະຊານົນ ອີ່ຫຍັງຈັກຢ່າງທ່ານຜູ້ຊົມ, ຄັນຜິດກໍຕ້ອງຂໍອະໄພເດີ. ເພິ່ນອອກມາເຄື່ອນໄຫວເມື່ອ 18 ຊົ່ວໂມງທີ່ຜ່ານມານີ້ວ່າ ຂ້ອຍ ໝາຍເຖິງໂຕຕ້ານະ, ຄັນພາສາລາວເອີ້ນວ່າຜົມເນາະ, ພາສາລາວຕ້ອງເອີ້ນວ່າ ຂ້ອຍ ແລະ ເພື່ອນໆ ວ່າຊັ້ນເດ. ໂດນເອີ້ນວ່າຮີໂຣມາຕະຫຼອດ 1 ສັບດາທີ່ຜ່ານມາ. ສຳລັບຂ້ອຍເອງ ວ່າຊັ້ນເດ, ບໍ່ຄວນຄ່າ ຫຼື ບໍ່ມີຄຸນຄ່າກັບຄຳນີ້ເລີຍ ວ່າຊັ້ນເດ. ການກະທຳໃດໆໃນຖານະເພື່ອນມະນຸດ, ຂ້ອຍເຂົ້າໃຈວ່າມັນຄືໜ້າທີ່ເພິ່ງກະທຳ ທີ່ເພິ່ງກະທຳ ແລະ ຂ້ອຍອາດຈະຊິນກັບການທີ່ຕ້ອງທຳ, ຕ້ອງຊ່ວຍເຫຼືອ ແລະ ອົດທົນ ແລະ ອົດທົນບໍ່ໄດ້ເມື່ອເຫັນອີ່ຫຍັງທີ່ສົມຄວນຊ່ວຍແລ້ວຢູ່ເສີຍໆເນາະ. ຂ້ອຍຂໍຂອບໃຈສຳລັບຄຳຄອມເມັນກັບການໃຫ້ກຽດຂ້ອຍ ແລະ ທີມງານວ່າຮີໂຣ. ຢາກໃຫ້ມອງພວກຂ້ອຍເປັນຄົນຄົນໜຶ່ງທີ່ໃຊ້ຊີວິດຕາມປົກກະຕິ ທີ່ຊອບສໍ ວ່າຊັ້ນເດ ໃນການຊ່ວຍເຫຼືອຄົນອື່ນ ຕາມເຫດຕາມປັດໄຈທີ່ໃຈຢາກເປັນ ແລະ ກາຍໄຫວ ແລະ ຊັບມີ ວ່າຊັ້ນເດ. ຂ້ອຍບໍ່ກ້າຮັບຄຳວ່າຮີໂຣແທ້ໆ. ຂ້ອຍບໍ່ເຄີຍແຊພາບ ຫຼື ໂພສທີ່ບອກວ່າເປັນຮີໂຣ. ຂ້ອຍບໍ່ເຄີຍຕອບກັບຄອມເມັນທີ່ໃຫ້ກຽດຮຽກຂ້ອຍວ່າຮີໂຣເລີຍ. ເອົາແທ້ໆ ມັນເຂີນ ແລະ ມັນສູງສົ່ງທົງຄຸນຄ່າເກີນໄປກວ່າຂ້ອຍຈະຮັບໄດ້ ວ່າຊັ້ນເດ. ຈົ່ງຈຳຂ້ອຍໄວ້ວ່າ ຂໍອະໄພເດີ ຄັນພາສາລາວກໍນະ ອ້າຍຕ້າ ວ່າຊັ້ນເດ. ມັນມີຄຳທີ່ຄ່ອນຂ້າງວ່າຄຳເປັນກັນເອງເກີນໄປນະ ກໍພຽງພໍແລ້ວ, ບໍ່ຈຳເປັນຕ້ອງເອີ້ນຮີໂຣຕ້ານະ, ຊື່ຕ້າກໍພໍແລ້ວຄວາມໝາຍເນາະ. ແລະ ບໍ່ຢາກໃຫ້ພີ່ນ້ອງ ສປປ ລາວ ມອງວ່າການກະທຳຂອງພວກເຮົາເປັນບຸນຄຸນເລີຍຄັບ ວ່າຊັ້ນເດ. ມັນຄືສິ່ງທີ່ເຮົາເຕັມໃຈ ແລະ ບໍ່ຕ້ອງການການຕອບແທນໃດໆກັບຄຳວ່າບຸນຄຸນເລີຍຄັບ. ເພາະເຮົາຮັກໃນຖານະເພື່ອນມະນຸດ ແລະ ມິດຕະພາບສອງແຜ່ນດິນຄັບ ວ່າຊັ້ນ. ພ້ອມກັບລົງຮູບໂຕນີ້. ຕອນນີ້ໜ້າຈະໄປເຮືອນເຖົ້າເອບໍ່ ເຫັນບໍ່? ໃສ່ກອບຮູບຢ່າງດີ, ມີຄົນຢູ່ເປັນ 100 ຄົນຂຽນຄຳວ່າຮີໂຣ ທ່ານຜູ້ຊົມ. ແມ່ນ ໃນຖານະຜູ້ທີ່ມີໃຈເອື້ອເຟື້ອເຜື່ອແຜ່ ຢ່າງແບບທີມພີ່ນ້ອງກູ້ໄພໄທ ເຂົາເຈົ້າກໍຄິດແບບນີ້ຢູ່ແລ້ວ ຄືການຊ່ວຍເຫຼືອສັງຄົມແບບນີ້ນະ ມັນບໍ່ໄດ້ມີແຕ່ຄັ້ງແລກນີ້ ເຂົາເຈົ້າ ຊ່ວຍເຫຼືອ ເຂົາເຈົ້າເຮັດເປັນແບບກິດຈະລັກສະນະປະຈຳຂອງເຂົາຢູ່ແລ້ວ, ກາຍເປັນຄວາມຊິນເຄີຍ, ກາຍເປັນເລື່ອງປົກກະຕິຂອງທີມງານກູ້ໄພໄທຢູ່ແລ້ວ. ຢູ່ທາງປະເທດໄທເຂົາກໍເຮັດເປັນປະຈຳ ປະຈຳຢູ່ແລ້ວ, ແລ້ວກໍຂ້າມມາເຮັດຝັ່ງລາວເປັນປະຈຳຢູ່ແລ້ວ. ເພາະສະນັ້ນ ມັນເປັນເລື່ອງປົກກະຕິ ເລື່ອງທຳມະດາຂອງເຂົາເນາະ. ອັນນີ້ກໍເຂົ້າໃຈເຂົາເຈົ້າຢູ່, ບໍ່ແມ່ນວ່າເຂົາເຈົ້າປະຕິເສດຄຳນີ້, ບໍ່ແມ່ນວ່າອີ່ຫຍັງຕ່າງໆໃດເນາະ. ແຕ່ຢ່າລືມວ່າ ຄົນທີ່ເອີ້ນຮີໂຣ ເປັນຄົນທີ່ທ້ອງຖິ່ນ, ເປັນຄົນພື້ນທີ່, ເປັນຄົນທີ່ເຂົາສຳຜັດມາຈາກຈິດຈາກໃຈ, ເປັນຄົນທີ່ເຂົາໄດ້ຮັບຄວາມຊ່ວຍເຫຼືອມາ, ແລ້ວກຸ່ມຄົນເຫຼົ່ານັ້ນເປັນຜູ້ເອີ່ຍນາມ, ເປັນຜູ້ກ່າວຄຳນີ້ອອກມານັ້ນເອງ. ຄັນກໍລະນີວ່າກູ້ໄພໄທມາຊ່ວຍເຫຼືອແລ້ວ ເອີ້ນຕົນເອງວ່າ ຂ້ອຍເປັນຮີໂຣພວກເຈົ້າເດ້, ແນວนู้ນແນວນີ້ເດ້, ພວກເຈົ້າຕ້ອງຕອບແທນບຸນແທນຄຸນພວກຂ້ອຍ, ຕ້ອງສຳນຶກບຸນຄຸນ. ຄັນວ່າເປັນແນວນັ້ນແທ້ກໍບໍ່ສົມຄວນ. ແຕ່ອັນນີ້ກູ້ໄພໄທໝົດທຸກຄົນເລີຍ, ທຸກໆຄົນບໍ່ເຄີຍເອີ່ຍວ່າຕົນເອງເປັນຮີໂຣ, ບໍ່ເຄີຍເອີ່ຍ. ມີແຕ່ຄົນລ່ອງແຈ້ງເປັນຈຸດກຳເນີດບອກວ່າເປັນຮີໂຣ. ຫຼັງຈາກນັ້ນຄົນລາວຫຼາຍຈັງຫວັດຫຼາຍແຂວງກໍເລີ່ມເວົ້າຕາມໆກັນ ແລະ ຖາມວ່າ ສົມຄວນແລ້ວບໍ່ທີ່ເອີ້ນເຂົາເປັນຮີໂຣ? ສົມຄວນ, ສຳລັບໂຕຂ້ອຍເອີ້ນວ່າສົມຄວນ. ລອງຕັ້ງຄຳຖາມເບິ່ງ, ຄັນຖ້າຫາກວ່າກູ້ໄພຈາກປະເທດໄທ ແລະ ຕ່າງຊາດບໍ່ມາເນາະ, ບໍ່ນຳເອົາອຸປະກອນທັນສະໄໝ, ເຄື່ອງສະກົງ, ເຄື່ອງສະແກນ, ເຄື່ອງດັງນົງດັງນ້ຳ, ຈັກປັ່ນຟຶ້ງປັ່ນໄຟ, ຖາມວ່າຖ້າປ່ອຍໃຫ້ກູ້ໄພລາວຂອງພວກເຮົາເຮັດເອງ, ເຮັດໄດ້ບໍ່? ຂ້ອຍວ່າຫ້າຄົນນັ້ນອາດຈະຍັງບໍ່ໄດ້ອອກມາ. ອັນນີ້ເອີ້ນວ່າອາດຈະນະ. ອັນທີໜຶ່ງ ຕອນກູ້ໄພໄທມາຫັ້ນນະ ຍັງບໍ່ມີຮອດຈັກປັ່ນໄຟແມ່ນບໍ່? ເຄື່ອງປັ່ນໄຟກໍບໍ່ມີ, ເຄື່ອງປັບອາກາດກໍຍັງບໍ່ມີ, ເຄື່ອງປ້ຳອາກາດເຂົ້າໄປທາງໃນກໍບໍ່ມີ. ແລ້ວຈັກດູດນ້ຳ, ຈັກດູດນ້ຳກໍຄືວ່າຍັງບໍ່ມີນະ, ເພາະມັນບໍ່ມີເຄື່ອງປັ່ນໄຟເດ້, ຈັກດູດນ້ຳກໍຍັງບໍ່ທັນມີ. ທຸກສິ່ງທຸກຢ່າງນະ, ຈົນວ່າກູ້ໄພໄທມາແລ້ວຈຶ່ງເລີ່ມມີການວາງແຜນ. ເຂົາເຈົ້າໄປເບິ່ງແລ້ວເຂົາເຈົ້າຮູ້ໂລດວ່າຄວນຈະເຮັດຫຍັງ. ໜຶ່ງ ປ້ຳນ້ຳ, ສອງ ນູ້ນນີ້ນັ້ນ, ນັບມາ. ຕອນກູ້ໄພລາວພວກເຮົາຢູ່ ບໍ່ຮູ້ເດ້, ໄປນັ່ງເຝົ້າຖ້ຳຊື່ໆເດ້. ໄປນັ່ງເຝົ້າຖ້ຳ ແລ້ວກໍຊິພະຍາຍາມເຂົ້າໄປໃນຖ້ຳຢ່າງດຽວ ໂດຍບໍ່ໄດ້ຄິດວ່າຕ້ອງເອົາອຸປະກອນໂຕນີ້ມາ, ເອົາອຸປະກອນໂຕນັ້ນມາ. ເວົ້າແບບນີ້ນີ້ບໍ່ໄດ້ວ່າດູຖູກກູ້ໄພລາວເຮົາເກັ່ງ, ເກັ່ງ ເພາະວ່າກູ້ໄພລາວເຮົາສ່ວນໃຫຍ່ແລ້ວກໍມັກໄປຮຽນຮູ້ຈາກກູ້ໄພໄທຫັ້ນແຫຼະ. ອາດຈະເປັນສິດຄູດຽວກັນ, ແຕ່ຢ່າລືມວ່າເຮົາຂາດອຸປະກອນ, ເຮົາຂາດອຸປະກອນຫຼາຍສິ່ງຫຼາຍຢ່າງ. ແມ້ແຕ່ກະທັ່ງໄຟທີ່ຕັ້ງໂຍງໜ້າຖ້ຳເຮົາກໍຍັງບໍ່ມີແລ້ວ. ຫຼາຍສິ່ງຫຼາຍຢ່າງທີ່ເຮົາຂາດເຂີນ, ຖ້າເຮົາມີເຮົາເຮັດໄດ້ບໍ່? ໄດ້. ແຕ່ວ່າຄັ້ງນີ້ຄືເຮົາບໍ່ມີອຸປະກອນ. ຄັນຖ້າຫາກວ່າພີ່ນ້ອງທາງຝັ່ງໄທບໍ່ມານີ້, ໂອ້ ຂ້ອຍວ່າຄວາມເສຍຫາຍມັນໜ້າຈະຫຼາຍກວ່ານີ້. ມັນໜ້າຈະຫຼາຍ. ອັນນີ້ເວົ້າມຸມມອງຄວາມເປັນຈິງໃດ໋. ຄືອຸປະກອນທຸກຢ່າງນະ ໄດ້ມາຈາກພີ່ນ້ອງຝັ່ງໄທ, ອຸປະກອນແບບໄຮເທັກທັງໝົດ. ບໍ່ວ່າໂຕສະກົງ, ໂຕສະແກນ, ໂຕອີ່ຫຍັງຕ່າງໆ ໄດ້ມາຈາກເຂົາ. ແລ້ວເຂົາເຄີຍເຮັດ, ເຄີຍກູ້ໄພລະດັບໃຫຍ່ໆມາແລ້ວ, ເຂົາມາເບິ່ງ, ເຂົາມາມອງບາດດຽວເຂົາຮູ້ແລ້ວເດ້. ເຂົາຮູ້ແລ້ວຄວນຈະເຮັດແນວໃດກ່ອນ, ຄວນຈະເດີນງານແນວໃດເນາະ. ອັນນີ້ຄືຄວາມແຕກຕ່າງ. ແລ້ວກະສົມຄວນແຫຼະ ໃຫ້ພີ່ນ້ອງຊາວລາວເອີ້ນວ່າຮີໂຣ. ຄັນພວກເຈົ້າບໍ່ມາຫ້າຄົນນັ້ນ, ບາງທີກໍອາດຈະບໍ່ໄດ້ອອກມາ, ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືການວິເຄາະໃນມຸມມອງທີ່ເຮົາເຫັນ, ເພາະວ່າເຮົາຂາດອຸປະກອນສຳຄັນຫຼາຍຢ່າງ. ໃນເມື່ອເຮົາຂາດອຸປະກອນເຫຼົ່ານັ້ນ, ເຮົາກໍບໍ່ສາມາດເຂົ້າໄປໃນຫັ້ນ. ໃນເມື່ອເຮົາບໍ່ສາມາດເຂົ້າໄປໃນ, ເຮົາກໍບໍ່ສາມາດໄປຫາກຸ່ມນັ້ນເຈີໄດ້. ທ່ານຜູ້ຊົມ FC ແຟນຄລັບ, ກູ້ໄພທາງໄທມາເປັນສານຕັ້ງຕົ້ນ ແລະ ຈຶ່ງເລີ່ມມີການເຄື່ອນໄຫວ. ຄັນຂາດແຄນອີ່ຫຍັງກໍໂພສ ໂພສ ໂພສ, ກໍມີຄົນລາວຫຼາຍຄົນຫຼາຍພາກສ່ວນເຂົ້າມາສົມທົບກຳລັງ, ບໍ່ວ່າຊື້ເຄື່ອງປັ່ນໄຟ, ບໍ່ວ່າຊື້ຈັກດູດນ້ຳ, ມັນຈຶ່ງກໍ່ໃຫ້ເກີດເອົາຫ້າຄົນນັ້ນອອກມາໃຫ້ໄດ້, ທ່ານຜູ້ຊົມເອີຍ. ເອົາເນາະ, ສຳລັບຄລິບນີ້ກໍຝາກເອົາໄວ້ສ່ຳນີ້. ພີ່ນ້ອງຊາວລາວຊາວໄທໄດ້ມາເຫັນແລ້ວ ເຈົ້າມີຄວາມຮູ້ສຶກແນວໃດ ກໍສາມາດຄອມເມັນກັນມາໄດ້ເດີ ທາງໃຕ້ຄອມເມັນ. ສຳລັບຄລິບນີ້ກໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ.